ສະບາຍດີເນາະພີ່ນ້ອງ, ມື້ນີ້ກໍພົບພໍ້ກັບສາວໃຈ Channel ຄືເກົ່າເນາະ. ມື້ນີ້ສາວໃຈກໍພາພໍ່ແມ່ພີ່ນ້ອງມາກິນປາໝຶກເນາະພີ່ນ້ອງ, ປາໝຶກລວກກັບນ້ຳຈິ້ມເນາະ, ນ້ຳຈິ້ມຊີຟູດເດີພີ່ນ້ອງ. ເຮົາກໍບໍ່ໄດ້ເຮັດເອົາເອງເນາະພີ່ນ້ອງ, ເຮົາກໍຊື້ເພິ່ນມາເນາະ. ນີ້ ເຮົາກໍຊິມາເທເນາະ ປະສົມກັນພີ່ນ້ອງ, ຊື້ມາສອງຂວດ. ໂອ້ຍ ມັນຄືຊິຂຸ້ນແທ້. ໂອ້ຍ ເຮົາຊື້ມາແບບສອງຂວດເນາະ. ບໍ່ຢາກອອກ ບໍ່ຢາກອອກ ມັນໜຽວແທ້. ຄົນນ້ຳຈິ້ມກ່ອນ. ມາພີ່ນ້ອງ ບັດນີ້ກະມາແຊບໆນຳກັນເນາະ. ຕ້ອງໃສ່ໄມ້ຕັດເດ້ພີ່ນ້ອງ, ໃສ່ໄມ້ຕັດ ຂໍອະນຸຍາດເດີພີ່ນ້ອງ. ເປັນໜວດມັນເນາະ, ກໍບໍ່ໜວດໃຫຍ່ປານໃດເດ້ພີ່ນ້ອງເອີຍ. ແຊບໆອີກແລ້ວພີ່ນ້ອງ. ຜັກກໍບໍ່ມີຫຍັງຫຼາຍເນາະພີ່ນ້ອງ, ມີໝາກຖົ່ວກັບຜັກສະຫຼັດເນາະ. ຊິລອງຈິ້ມເບິ່ງ. ໂອ້ຍ ນ້ຳຈິ້ມກໍຂຸ້ນໆ ມາເບິ່ງນີ້ ຂຸ້ນແຮງ. ແຊບ. ຈິ້ມຂຸ້ນແຮງພີ່ນ້ອງ. ຫົວພໍດີກິນ. ແຊບ. ອ້ຍ ແມງວັນກໍຍັງຢາກກິນນຳ. ຕ້ອງໃຊ້ມີດຕັດໆເລີຍພີ່ນ້ອງເອີຍ. ຢູ່ກັບເຮົາ ບໍ່ເວົ້າຫຼາຍຢາຍຫ່າງພີ່ນ້ອງ ອາຍກ້ອງ ຢູ່ຜູ້ດຽວກໍອາຍເດ້ແຫຼະ ກ້ອງກໍດີ. ກິນຢ່າງດຽວ ແຊບໆຢ່າງດຽວພີ່ນ້ອງ. ນວດ ພໍດີກິນນະພີ່ນ້ອງເອີຍ ໃຫຍ່ຫຼາຍກະຍາກ. ໄປຕະຫຼາດມື້ວານພີ່ນ້ອງ ໄປແລ້ວກະເຫັນຫອຍຫອມນະແມ ກະຄິດຢາກຢູ່ ແຕ່ກະຄິດເມນູບໍ່ອອກ ກະເລີຍວ່າ ໂອ້ ຢ່າແຫຼະວ່າ ບໍ່ຊື້ດອກວ່າ ຊື້ມາກະບໍ່ຮູ້ວ່າຊິເອົາໄປເຮັດຫຍັງກິນເນາະ ກະເລີຍບໍ່ໄດ້ຊື້ ກະເລີຍໄດ້ຊື້ປາໝຶກມາ. ດຽວກໍຕົກນີ້ບໍ່ໄດ້ກິນດອກ. ໂອ້ຍ ປາໂຕກກໍງືກງືກຢູ່ພີ່ນ້ອງເອີຍ. ຕັດກໍຊື້ມາ ຕັດປາໝຶກໂດຍສະເພາະພີ່ນ້ອງ. ນີ້ກິນບາດນີ້. ຈົບຄລິບກ່ອນເດີພໍ່ແມ່ພີ່ນ້ອງເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງຮັບຊົມຄລິບຕໍ່ໆໄປແດ່ເດີເນາະ. ຮັບຊົມແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວໃຈເດີເນາະ ເພື່ອເປັນກຳລັງໃຈເນາະ. ບາຍບາຍພີ່ນ້ອງເນາະ. ຂອບມຸກຂອບໃຈ FC ທັງຝັ່ງລາວ ແລະກະຝັ່ງໄທເດີ ຫຼືວ່າຕ່າງປະເທດເນາະ ທີ່ເຂົ້າມາຮັບຊົມ ກະຂອບມຸກຂອບໃຈຫຼາຍໆເດີ. ໄປແລ້ວເດີພີ່ນ້ອງ ບາຍບາຍ.